ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ. ຂໍນອບນ້ອມແດ່ພະທຳອັນເປັນຄຳສັ່ງສອນທີ່ພະຜູ້ມີພະພາກຊົງຕັດໄວ້ດີແລ້ວ ແລະກໍຂໍນອບໄຫວ້ແດ່ພະສົງຜູ້ປະຕິບັດດີປະຕິບັດຊອບຕາມພະທຳວິໄນຂອງພະສາສະດາ. ຂໍຄວາມຈະເລີນງອກງາມ ຄວາມຜາສຸກ ຈົ່ງເກີດມີແກ່ເຫຼົ່າພະສົງສາມະເນນ. ຈະເລີນສຸກຈະເລີນພອນມາຍັງອອກຕົນຍາດໂຍມ ຜູ້ໃຈບຸນໃຈກຸສົນທັງຫຼາຍ. ຕໍ່ໄປກໍຕັ້ງໃຈຟັງທຳກັນໂດຍຄວາມເຄົາລົບ. ບໍ່ນົບກໍໄດ້. ມື້ນີ້ຍາທ່ານຈະນຳເອົາຫຼັກທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ມາຊີ້ແຈງສະແດງສູ່ຟັງ. ອາດຈະເປັນທຳທີ່ເລິກເຊິ່ງແດ່ ເພາະວ່າໃນພະສູດເຫຼົ່ານີ້ບໍ່ຄ່ອຍໄດ້ເທດ. ເຫິງໆໄດ້ເທດເທື່ອໜຶ່ງ ແລະມັນກະຍັງເຂົ້າໃຈກັນຍາກ. ເຖິງຊິຍາກປານໃດກໍຕ້ອງໄດ້ທຳຄວາມເຂົ້າໃຈໃນເລື່ອງນີ້ ເພາະວ່າຜູ້ທີ່ບັນລຸທຳ ຫຼືວ່າຈະບັນລຸທຳຂັ້ນຕົ້ນ ປະເພດອະລິຍະບຸກຄົນປະເພດທີໜຶ່ງ ຄືຄວາມເປັນໂສດາບັນ ຕ້ອງລະສັງໂຍດເຫຼົ່ານີ້ໃຫ້ໄດ້ ແລ້ວກໍເປັນຂໍ້ທຳອິດດ້ວຍ. ສັງໂຍດ ແປວ່າເຄື່ອງຜູກມັດສັດ ໃຫ້ຕິດຂ້ອງຢູ່ໃນວັດຕະສົງສານ ບໍ່ໃຫ້ພົ້ນໄປຈາກກິເລດ ຈາກການວຽນວ່າຍຕາຍເກີດໃນວັດຕະສົງສານ. ຈັ່ງຊັ້ນຕ້ອງລະສັງໂຍດນີ້ໃຫ້ໄດ້ ຈັ່ງເອີ້ນວ່າເປັນໂສດາບັນໄດ້ ແລະກໍເປັນຂໍ້ທີໜຶ່ງດ້ວຍ ທີ່ຕ້ອງລະ. ອັນທີ່ເຮົາເຮັດບຸນເຮັດທານ ທີ່ເຮົາໄປປະຕິບັດທຳກຳມະຖານ ທັງສະມະຖະ ແລະ ວິປັດສະນາ ໄປນັ່ງສະມາທິ ໄປເດີນຈົງກົມ ກໍເພື່ອຢາກແນໃສ່ຈຸດມຸ່ງໝາຍອັນນີ້ແຫຼະ ທີ່ເຮົາປາດຖະໜາກັນຢູ່ເລື້ອຍວ່າ ເຖິງທີ່ສຸດແລ້ວກໍໝາຍຄວາມວ່າ ແມ່ນຊິແມ່ນແຕ່ການຖວາຍທານ ເຂົາເວົ້າເລື້ອຍ ຕາບຕໍ່ເທົ້າເຂົ້າສູ່ພະນິບພານ ພຸ້ນກໍຂ້າເທີນ. ແຕ່ວ່າອັນນັ້ນຄືເປັນການຕັ້ງຄຳປາດຖະໜາທີ່ສູງສຸດ ມຸ່ງຫວັງວ່າເຮັດບຸນນ້ອຍບຸນໃຫຍ່ທັງຫຼາຍທັງປວງກໍມຸ່ງຕໍ່ພະນິບພານ ອັນເປັນທີ່ອະວະສານແຫ່ງກອງທຸກທັງປວງ. ແຕ່ວ່າດ່ານທຳອິດທີ່ເຮົາຈະຕ້ອງເຂົ້າສູ່ກະແສແຫ່ງພະນິບພານນະ ຄືຄວາມເປັນໂສດາບັນ ຈະຕ້ອງລະສັງໂຍດ ເຄື່ອງຜູກເຫຼົ່ານີ້ໃຫ້ໄດ້. ເອີ້ນສັງໂຍດເນາະ ສັງໂຍດຊະນະ. ສັງໂຍດຂໍ້ທີໜຶ່ງມີຊື່ວ່າສັກກາຍະທິດຖິ. ທິດຖິແປວ່າຄວາມເຫັນ, ສັກກາຍະວ່າຄວາມເຫັນວ່າເປັນຕົວຕົນ. ເຫັນວ່າເປັນຕົວເປັນຕົນ ຫຼືວ່າເປັນຂອງຕົນ. ນີ້ ຄັນລະຄວາມເຫັນວ່າເປັນຕົວຕົນເປັນຂອງຕົນນະ ບໍ່ໄດ້ ອັນນັ້ນບໍ່ແມ່ນໂສດາບັນ. ເຮົາຟັງນຳເບິດ ເພິ່ນຊິອະທິບາຍນີ້ເນາະ ຊື່ວ່າສັກກາຍະທິດຖິ. ຂ້າພະເຈົ້າ ຊື່ສູດວ່າຈຸລະເວທະລະສູດ ວ່າດ້ວຍການສົນທະນາທຳທີ່ທຳໃຫ້ເກີດປັນຍາ ສູດນ້ອຍ. ສັກກາຍະທິດຖິ. ຂ້າພະເຈົ້າໄດ້ຟັງມາຢ່າງນີ້ ສະໄໝໜຶ່ງພະຜູ້ມີພະພາກປະທັບຢູ່ທີ່ເວລຸວັນ ກະລັນທະກະນິວາປະສະຖານ ເຂດເມືອງລາຊະຄຶ. ຄັ້ງນັ້ນ ອຸປາສົກຊື່ວິສາຂະ. ວິສາຂະນີ້ບໍ່ແມ່ນແຕ່ຜູ້ຍິງເດີ ຜູ້ຊາຍກໍມີ. ພໍ່ອອກຊື່ວ່າວິສາຂະ ເຂົ້າໄປຫາພິກຂຸນີຊື່ທຳມະຫິນະ ທຳມະທິນນາ ເຮີ້ຍ ນາງພິກຂຸນີຊື່ວ່າ ທຳມະທິນນາ. ພິກຂຸນີໝາຍເຖິງຍາຄູແມ່ຍິງ, ຄັນຍາຄູຜູ້ຊາຍນະ ພິກຂຸ ພິກຂຸຊື່ໆ, ຄັນມີນີນຳຫຼັງລະເປັນຜູ້ຍິງ. ຈັ່ງຊັ້ນຍາຄູຜູ້ຍິງນີ້ ພິກຂຸນີ, ຊື່ນາງວ່ານາງທຳມະທິນນາ. ຄືອັນນະ ວິສາຂະອຸປາສົກນີ້ໄປຫານາງພິກຂຸນີຊື່ວ່າທຳມະທິນນາ ເຖິງທີ່ຢູ່ ນ້ອມໄຫວ້ແລ້ວ ນັ່ງ ນະ ທີ່ສົມຄວນ ແລ້ວໄດ້ຖາມທຳມະທິນນາພິກຂຸນີວ່າ ແມ່ເຈົ້າ ຂ້ານ້ອຍ ຫຼືວ່າເຮົາວ່າ ຄຸນແມ່ຂ້ານ້ອຍ. ພະຜູ້ມີພະພາກຕັດວ່າ ສັກກາຍະ ສັກກາຍະ. ທຳອັນໃດທີ່ພະຜູ້ມີພະພາກຕັດຮຽກວ່າສັກກາຍະ? ເວົ້າງ່າຍໆວ່າ ຄຸນແມ່ ອັນພະພຸດທະເຈົ້າເພິ່ນສອນໄວ້ວ່າ ອັນສັກກາຍະ ສັກກາຍະນັ້ນ ມັນແມ່ນອີ່ຫຍັງກັນແທ້? ອັນທີ່ວ່າສັກກາຍະນັ້ນ ນີ້ ທຳມະທິນນາພິກຂຸນີກໍຕອບວ່າ ທ່ານວິສາຂະ, ອຸປາທານຂັນຫ້າປະການ. ອຸປາທານແປວ່າຄວາມຍຶດໝັ້ນຖືໝັ້ນໃນຂັນຫ້າ. ຂັນຫ້າປະການແມ່ນຫຍັງແດ່? ຂັນຫ້າ ຮູບ ເວທະນາ ສັນຍາ ສັງຂານ ວິນຍານ ເນາະ. ຄັນເຂົາໄປຍຶດໝັ້ນຖືໝັ້ນວ່າເປັນຕົວເຮົາຂອງເຮົາໃນຂັນຫ້າ, ວ່າຮູບເປັນຂອງເຮົາ ເປັນຕົວຕົນຂອງເຮົາ, ເວທະນາ ສັນຍາ ສັງຂານ ວິນຍານ ວ່າເປັນຕົວເຮົາຂອງເຮົາ, ວ່າມີເຮົາ ມີຕົວຕົນຂອງເຮົາໃນຫັ້ນນະ, ອັນນັ້ນແຫຼະເປັນສັກກາຍະເດີ. ນີ້ເພິ່ນອະທິບາຍແຕ່ລະຂໍ້ໄປໄດ້ບັດນີ້ ຄືເພິ່ນວ່າ ຮູປູປາທານະຂັນໂທ ຮູປາທານະ ຮູປູປາທານະຂັນ ເພິ່ນຂຽນໂດຍຫຍໍ້ ຂັນທະຫັ້ນແຫຼະ. ອຸປາທານ ອຸປາທານະຂັນຄືຮູບ ຫຼືວ່າຄວາມຍຶດໝັ້ນຖືໝັ້ນໃນຮູບ ນີ້ແປອອກມາ. ສອງ ເວທະນູປາທານະຂັນ ອຸປາທານະຂັນຄືເວທະນາ ກໍຄືຄວາມຍຶດໝັ້ນຖືໝັ້ນໃນເວທະນາ. ເວທະນາຄືການສະເຫວີຍອາລົມ ທີ່ເຮົາກະທົບຢູ່ທາງໜ້າພໍໃຈ ແລະ ບໍ່ໜ້າພໍໃຈ ມັນຊິມີອາການສາມຢ່າງນີ້ ຄື ໜຶ່ງ ເປັນສຸກ, ສອງ ເປັນທຸກ, ສາມ ເປັນກາງໆ ບໍ່ສຸກບໍ່ທຸກເນາະ. ຄັນໄປຍຶດຖືເອົາສິ່ງເຫຼົ່ານີ້ກໍ ຄວາມສຸກເປັນຂອງເຮົາ, ຄວາມທຸກເປັນຂອງເຮົາ, ຫຼືເຮົາເປັນຜູ້ສຸກເປັນຜູ້ທຸກ, ຫຼືເຮົາບໍ່ສຸກບໍ່ທຸກ, ໄປຍຶດຖືເອົານີ້ ນັ້ນແຫຼະ ອຸປາທານະຂັນໃນເວທະນາ. ສາມ ສັນຍູປາທານະຂັນ ອຸປາທານະຂັນ ຄວາມຍຶດໝັ້ນຖືໝັ້ນຄືສັນຍາ. ຄວາມຈຳຈື່ໄດ້ ໝາຍຮູ້ ຈື່ຮູບ ຈື່ສຽງ ຈື່ກິ່ນ ຈື່ລົດ ຈື່ສິ່ງທີ່ກະທົບສຳຜັດໄດ້ ນັ້ນ ກໍໄປຍຶດຖືວ່າສິ່ງທີ່ຕົວເອງຈື່ໄດ້ ຈຳໄດ້ນະ ເປັນຂອງເຮົາ ເປັນຕົວເຮົາ. ນີ້ ອຸປາທານະຂັນໃນສັນຍາ. ສີ່ ສັງຂາລຸປາທານະຂັນ ອຸປາທານະຂັນ ຄວາມຍຶດໝັ້ນຖືໝັ້ນໃນສັງຂານ ການປຸງແຕ່ງ. ການປຸງແຕ່ງໃນທີ່ນີ້ກໍໝາຍເຖິງແຕ່ງທາງໃຈ ແຕ່ຄຳວ່າໂດຍລະອຽດກໍປຸງແຕ່ງທາງກາຍ ທາງວາຈາ ທາງໃຈນະ. ປຸງແຕ່ງທາງໃຈ ເຊັ່ນວ່າມັນຄິດດີ ຄິດຊົ່ວ ຄິດຮັກ ຄິດຊັງ ຄວາມຄິດເຫຼົ່ານັ້ນເກີດຂຶ້ນ ກໍໄປຫຼົງວ່າເປັນຕົວຕົນຂອງຕົນເຂົ້າໄປອີກນະ ໄປຍຶດໝັ້ນໄວ້ອີກ. ແລະ ຂໍ້ຫ້າ ວິນຍານູປາທານະຂັນ ອຸປາທານະຂັນ ຄວາມຍຶດໝັ້ນຖືໝັ້ນ ຄືວິນຍານນະ. ຮູ້ນັ້ນຮູ້ນີ້ ຮູ້ສຶກທາງຕາ ທາງຫູ ທາງລີ້ນ ທາງໃຈ ສິ່ງທີ່ຮູ້ ກໍແປວ່າເປັນຕົວເຮົາ ຂອງເຮົາ ເປັນວິນຍານເຮົາ ເປັນຄວາມຮູ້ຂອງເຮົາ ຕົວເຮົາອີກ ໄປຍຶດໝັ້ນຖືໝັ້ນໃນສິ່ງທີ່ຮູ້ນັ້ນ. ອັນນີ້ກໍເປັນອຸປາທານະຂັນ ຄືວິນຍານເດີ. ບາດນີ້ຕໍ່ໄປ ທີ່ນາງພິກຂຸນີກໍອະທິບາຍຕໍ່ໄປວ່າ ທ່ານວິສາຂະ ອຸປາທານະຂັນຫ້າປະການນີ້ ພະຜູ້ມີພະພາກຕັດຮຽກວ່າສັກກາຍະ. ນີ້ ເຫັນບໍ່ ຄຳຕອບເດ້ບາດນີ້. ຄວາມຍຶດໝັ້ນຖືໝັ້ນໃນຮູບ ເວທະນາ ສັນຍາ ສັງຂານ ວິນຍານນັ້ນແຫຼະ ພະພຸດທະເຈົ້າຮຽກວ່າສັກກາຍະນະ ສັກກາຍະ ຄວາມມີຕົວຕົນຂອງຕົນ. ວິສາຂະ ອຸປາສົກ ຊື່ນຊົມອະນຸໂມທະນາພາສິດຂອງທຳມາທິນນາພິກຂຸນີວ່າ ດີລະຄຸນແມ່ ແລ້ວໄດ້ຖາມບັນຫາຕໍ່ໄປວ່າ ຄຸນແມ່ຂ້ານ້ອຍ, ພະຜູ້ມີພະພາກຕັດວ່າ ສັກກາຍະສະມຸໄທ ສັກກາຍະສະມຸໄທ ເຫດໃຫ້ເກີດສັກກາຍະໄດ້ບາດນີ້ເດ້ ເຫດໃຫ້ເກີດຄວາມຍຶດຖືວ່າເປັນຕົວຕົນຂອງຕົນນີ້ ທຳອັນໃດ ຫຼືວ່າສິ່ງໃດທີ່ພະຜູ້ມີພະພາກຕັດຮຽກວ່າສັກກາຍະສະມຸໄທ? ເຫດໃຫ້ເກີດສັກກາຍະ ເຫດໃຫ້ເກີດຄວາມວ່າເປັນຕົວຕົນຂອງຕົນນະ ມັນແມ່ນອີ່ຫຍັງເປັນເຫດເນາະ ໃຫ້ຍຶດຖືວ່າເປັນຕົວຕົນຂອງຕົນນະນະ? ນາງພິກຂຸນີກໍເລີຍຕອບວ່າ ທ່ານວິສາຂະ, ຕັນຫາອັນທຳໃຫ້ເກີດອີກ ປະກອບດ້ວຍຄວາມເພີດເພີນ ແລະ ຄວາມກຳໜັດ ມີປົກກະຕິໃຫ້ເພີດເພີນໃນອາລົມນັ້ນໆ. ແນ່ ເຫດໃຫ້ເກີດສັກກາຍະ ທີ່ຖືວ່າເປັນຕົວຕົນຂອງຕົນນັ້ນ ກໍເກີດມາຈາກຕັນຫານັ້ນເອງເປັນເຫດ. ຕັນຫາແປວ່າຄວາມຢາກ ແນ່ ປະກອບດ້ວຍຄວາມເພີດເພີນນະ. ເຫັນຕົວຢ່າງ ເຮົາເຫັນຮູບງາມໆ ບໍ່ວ່າຮູບຄົນ ຮູບສັດ ສິ່ງຂອງໃດໆກໍຕາມ ສິ່ງນັ້ນມີສີສັນວັນນະຕ່າງໆ ກໍຫຼົງເພີດເພີນ. ເມື່ອເພີດເພີນກໍມີຄວາມກຳໜັດນະ ເຫັນບໍ່? ກຳໜັດຍິນດີນະ ຢາກໄດ້ ຢາກມີ ຢາກເປັນ ມັນກໍເລີຍເກີດມີເກີດເປັນຂຶ້ນມາວ່າ ຢາກໄດ້ ເມື່ອໄດ້ມາກໍວ່າເປັນຂອງເຮົາ ເປັນຕົວເຮົາ. ນີ້ ເຫັນບໍ່? ແມ້ແຕ່ໃນໂຕເອງກໍເພີດເພີນນະ ກໍວ່າໃນກາຍໃນຂອງໂຕເອງກໍເພີດເພີນນີ້ ວ່າມັນຈົບ ວ່າມັນງາມ ມັນຫຼໍ່ ມັນເທ່ໄປອີກແລ້ວ ຫຼົງໄປອີກນະ. ບໍ່ວ່າແຕ່ກາຍຜູ້ອື່ນ ໃນກາຍຕົວເອງກໍຫຼົງນະ. ອັນໃດສ່ວນທີ່ເປັນຮູບປະຂັນ ສ່ວນທີ່ເປັນຮູບ ກໍຫຼົງ ກໍເພີດເພີນ ກໍເກີດກຳໜັດໃນກາຍ ຍິນດີພໍໃຈ ມົວເມົາ ນີ້ ແລະນີ້ເປັນເຫດໃຫ້ເກີດສັກກາຍະ ແມ່ນຕັນຫາເນາະ ມັນປະກອບດ້ວຍຄວາມເພີດເພີນ. ຄວາມກຳໜັດມີປົກກະຕິໃຫ້ເພີດເພີນໃນອາລົມຕ່າງໆ ຄືກາມະຕັນຫາ ອັນນີ້ ຄວາມຢາກໃນກາມ, ພະວະຕັນຫາ ຄວາມຢາກເປັນ ຢາກໃນພົບ, ວິພະວະຕັນຫາ ຄວາມຢາກບໍ່ມີ ຢາກບໍ່ເປັນນະ ຫຼືໃນວິພົບ. ນີ້ພະຜູ້ມີພະພາກຕັດຮຽກວ່າສັກກາຍະ. ມັນໄປຮອດພຸ້ນໃດ໋ ຕັນຫານັ້ນ ຈົນຮອດວ່າຮູບປະພົບ ອະຮູບປະພົບ ກໍຍັງເປັນຕັນຫາຢູ່ ບໍ່ແມ່ນທຳມະດາເນາະ. ຈົນມີວ່າ ຮູບລາຄະ ອະຮູບລາຄະ ເຫັນບໍ່? ພໍໃຈໃນ ฌານ ຂັ້ນຮູບປະฌານ ອະຮູບປະฌານ ອັນນັ້ນຂັ້ນສູງ. ສະມາທິໂຕນີ້ພະໂສດາບັນຍັງລະບໍ່ໄດ້. ແຕ່ເພິ່ນເວົ້າໃນຮູບນີ້ ຮູບທີ່ເປັນຮູບກາຍຢ່າງຫຍາບໆນີ້ ແຕ່ຄັນເວົ້າໂດຍລະອຽດ ມັນກໍໄປຮອດພຸ້ນ ເພາະມັນລຳດັບມັນສູງຂຶ້ນໄປ ລະດັບພະອະນາຄາມີຢູ່ນີ້ຈັ່ງລະໄດ້ນີ້. ແຕ່ວ່າຫາກເພິ່ນຮູ້ວ່າແມ້ນແຕ່ຮູບລາຄະ ຫຼືວ່າກາມະລາຄະຢ່າງຫຍາບໆນີ້ ຮູບລາຄະ ອະຮູບລາຄະເຫຼົ່ານັ້ນກໍລ້ວນແຕ່ໄປຍຶດຖືວ່າເປັນຕົວຕົນຂອງຕົນ. ບັດນີ້ຈະຕ້ອງລະໃຫ້ເຫັນແຈ້ງວ່າມັນບໍ່ແມ່ນຕົວຕົນ ມັນບໍ່ແມ່ນຂອງຕົນ. ແມ່ນຢູ່ໃນກາມາລົມຕ່າງໆ ທີ່ເຮົາເຫັນຮູບງາມໆ ສຽງມ່ວນໆ ກິ່ນຫອມໆ ລົດແຊບໆ ສຳຜັດນຸ້ມນວນ ອັນນີ້ເປັນກາມຢ່າງຫຍາບ. ແຕ່ຄັນກາມຢ່າງລະອຽດ ກາມອັນເປັນທິບກໍຕາມ ຫຼືແມ່ນແຕ່ໃນຮູບປະຊານ ອະຮູບປະຊານຂອງຂັ້ນຂອງສະມາທິ ສະມາບັດ ເພິ່ນກະໃຫ້ເຫັນວ່າອັນນັ້ນກະບໍ່ແມ່ນຕົວຕົນ ບໍ່ແມ່ນຂອງຕົນ. ພຸ້ນໃດ ເປັນຫຍັງແປວ່າໄປຫຼົງຢູ່ໃນຂັ້ນສະມາທິ ຂັ້ນຊານ ຂັ້ນລະອຽດຂຶ້ນໄປ ວ່າເປັນຂອງຕົນ ຕົວຕົນຢູ່ ອັນນັ້ນກໍສະແດງວ່າຍັງລະສັກກາຍະບໍ່ໄດ້ເນາະ. ພະຜູ້ມີພະພາກຕັດວ່າ ເອົາມັນຈົດກ່ອນ. ກາມະຕັນຫາ ພະວະຕັນຫາ ວິພະວະຕັນຫານີ້ ພະຜູ້ມີພະພາກຕັດຮຽກວ່າ ສັກກາຍະສະມຸໄທ. ອັນນີ້ຄືເປັນເຫດໃຫ້ເກີດສັກກາຍະ. ພະຜູ້ມີພະພາກຕັດວ່າ ສັກກາຍະນິໂຣດ ສັກກາຍະນິໂຣດ. ທຳອັນໃດທີ່ພະຜູ້ມີພະພາກຕັດຮຽກວ່າສັກກາຍະນິໂຣດ? ນີ້ ພາມ ອັນນາ ວິສາຂະຖາມຕໍ່ ອັນໃດເປັນຄວາມດັບແຫ່ງສັກກາຍະ? ຄັນແປງ່າຍ ນິໂຣທະແປວ່າຄວາມດັບ. ອັນໃດເປັນຄວາມດັບລົງແຫ່ງສັກກາຍະ? ທີ່ພະພຸດທະເຈົ້າຕັດວ່າ ສັກກາຍະນິໂຣດ ສັກກາຍະນິໂຣດ ຫຼືວ່າສັກກາຍະນິໂຣທະນະ. ບາດນີ້ນາງພິກຸນີກໍຕອບວ່າ ຄວາມດັບຕັນຫາບໍ່ເຫຼືອດ້ວຍວິລາຄະ. ຄວາມບໍ່ມີຄວາມກຳໜັດນັ້ນແຫຼະ, ຄວາມສະຫຼະ ສະຫຼະຄືນ, ຄວາມພົ້ນ, ຄວາມບໍ່ອາໄລໃນຕັນຫານັ້ນ, ນີ້ພະຜູ້ມີພະພາກຕັດຮຽກວ່າສັກກາຍະນິໂຣດ. ໝາຍຄວາມວ່າຢາກດັບຄວາມຍຶດຖືວ່າເປັນ ອັນນາ ຕົວຕົນຂອງຕົນໄດ້ ກໍຕ້ອງລະຕັນຫາ ລະຄວາມຢາກນະ ຄວາມຍິນດີ ຄວາມພໍໃຈເຫຼົ່ານັ້ນ ອັນປະກອບດ້ວຍຄວາມເພີດເພີນ. ຄັນລະຕັນຫາໄດ້ແລ້ວ ສະຫຼັດຄືນໄດ້ໝົດແລ້ວ ກໍອັນນັ້ນແຫຼະເອີ້ນວ່າດັບສັກກາຍະໄດ້. ພະຜູ້ມີພະພາກ ພາມວິສາຂະໄຫວ້ຖາມຕໍ່ໄປວ່າ ພະຜູ້ມີພະພາກຕັດວ່າ ສັກກະຍະນິໂຣທະຄາມິນີປະຕິປະທາ ສັກກະຍະນິໂຣທະຄາມິນີປະຕິປະທາ ແປວ່າຂໍ້ປະຕິບັດໃຫ້ເຖິງຄວາມດັບແຫ່ງສັກກາຍະນີ້ ທີ່ພະພຸດທະເຈົ້າຕັດແລ້ວຕັດອີກນີ້ ມັນເປັນແນວໃດ? ອັນໃດເປັນເຫດເນາະ ທີ່ພະຜູ້ມີພະເຈົ້າຮຽກວ່າ ສັກກາຍະນິໂຣທະຄາມິນີປະຕິປະທາ? ປູ້ນ ເຖົ້ານີ້ລາວກໍຖາມເກັ່ງເນາະ. ນາງພິກຂຸນີກໍຕອບວ່າ ອະລິຍະມັກມີອົງແປດ. ນັ້ນ ມານີ້ບາດນີ້ ເຫັນບໍ່? ຫົນທາງອັນປະກອບດ້ວຍອົງແປດປະການ ອັນນີ້ແຫຼະເປັນຂໍ້ປະຕິບັດໃຫ້ເຖິງຄວາມດັບໄປແຫ່ງສັກກາຍະ. ມີຫຍັງແດ່? ອະລິຍະມັກມີອົງແປດ. ໜຶ່ງ ສຳມາທິດຖິ ຄວາມເຫັນຖືກຕ້ອງ. ສອງ ສຳມາສັງກັບປະ ຄວາມດຳລິອັນຖືກຕ້ອງ. ສາມ ສຳມາວາຈາ ການເວົ້າຈາອັນຖືກຕ້ອງ. ສີ່ ສຳມາກຳມັນຕະ ການກະທຳ ທຳການງານທີ່ຖືກຕ້ອງ. ຫົກ ສຳມາວາຍາມະ ຄວາມພຽນອັນຖືກຕ້ອງ. ເຈັດ ສຳມາສະຕິ ຄວາມລະນຶກອັນຖືກຕ້ອງ ແລະ ແປດ ສຳມາສະມາທິ ຄວາມຕັ້ງໃຈໝັ້ນອັນຖືກຕ້ອງ. ນີ້ ຖ້າວ່າຕາມແບບໄທເຂົາເຈົ້າວ່າຊອບນະ ຄວາມລະນຶກຊອບ. ນັ້ນ ອະລິຍະມັກມີອົງແປດຄືດັ່ງກ່າວມານີ້. ອັນນີ້ເປັນຂໍ້ປະຕິບັດໃຫ້ເຖິງຄວາມດັບແຫ່ງສັກກາຍະ. ນີ້ພະຜູ້ມີພະພາກຕັດຮຽກວ່າ ສັກກາຍະນິໂຣທະຄາມິນີປະຕິປະທາ. ພາມກໍຖາມຕໍ່ວ່າ ຄຸນແມ່ ອຸປາທານກັບອຸປາທານະຂັນຫ້າ ເປັນອັນດຽວຫຼືຕ່າງກັນ? ພຸ້ນນະ ລາວກໍຖາມຕໍ່ໄປອີກ. ໝາຍຄວາມວ່າ ອຸປາທານຊື່ໆ ກັບອຸປາທານຄວາມຍຶດໝັ້ນໃນຂັນຫ້ານັ້ນ ເປັນອັນດຽວກັນຫຼືຕ່າງກັນ? ນີ້ເດີ ຟັງຄັກເດ້ ໂຕນີ້ກໍໄດ້ ເທື່ອເວົ້າສັ້ນກໍອຸປາທານຊື່ໆ ແຕ່ໃນນີ້ເວົ້າຄວາມຍຶດໝັ້ນໃນຂັນຫ້າ ອຸປາທານະຂັນຫ້າ ເປັນອັນດຽວກັນຫຼືຕ່າງກັນ? ບາດນີ້ນາງພິກຂຸນີກໍຕອບວ່າ ທ່ານວິສາຂະ ອຸປາທານກັບອຸປາທານະຂັນຫ້າ ທັງບໍ່ເປັນອັນດຽວກັນ ທັງບໍ່ຕ່າງກັນ. ມາຄືວ່າຊັ້ນບາດນີ້ເດ້? ທັງບໍ່ແມ່ນອັນດຽວກັນ ແລະ ພັດທັງບໍ່ຕ່າງກັນ. ແລະ ລາວຊິອະທິບາຍໄດ້ຕໍ່ໄປ. ຄວາມກຳໜັດພໍໃຈໃນອຸປາທານະຂັນຫ້າ ກໍຄືອຸປາທານນັ້ນເອງ. ຄັນມີຄວາມກຳໜັດພໍໃຈໃນຄວາມຍຶດໝັ້ນໃນຂັນຫ້າ ກໍຄືອຸປາທານນັ້ນເອງ ລາວວ່າ. ໝາຍຄວາມວ່າ ມີຄວາມຍຶດໝັ້ນຖືໝັ້ນໃນຂັນຫ້າແລ້ວ ພັດມີຄວາມກຳໜັດພໍໃຈ, ຄວາມກຳໜັດພໍໃຈໃນຄວາມຍຶດໝັ້ນຖືໝັ້ນ ນັ້ນແຫຼະຄືອຸປາທານ. ກໍຄືໄປຊ້ອນຂຶ້ນມາອີກເທື່ອໜຶ່ງນະ. ຄວາມຍຶດໝັ້ນໃນຂັນຫ້າວ່າເປັນຕົວຕົນຂອງຕົນ ແລະ ພັດຍັງມີຄວາມກຳໜັດພໍໃຈອີກ, ຄວາມກຳໜັດພໍໃຈໃນອຸປາທານ ໃນສິ່ງຕົວເອງຍຶດໝັ້ນຖືໝັ້ນນັ້ນ ອັນນັ້ນເປັນອຸປາທານອີກຊັ້ນໜຶ່ງນະ, ອຸປາທານນັ້ນເອງ ລາວວ່າ. ອັນນັ້ນແຫຼະຄືຄວາມຄື ແລະ ຄວາມແຕກຕ່າງ. ບາດນີ້ແມ່ນຫຍັງ? ພາມຖາມຕໍ່ໄປວ່າ ຄຸນແມ່ ຫຼືວ່າແມ່ເຈົ້າ ສັກກາຍະທິດຖິມີໄດ້ແນວໃດ? ເພາະວ່າ ອັນໃດບາດນີ້ ມາຮອດທິດຖິໄດ້ບາດນີ້. ບາງກີ້ນີ້ວ່າສັກກາຍະຊື່ໆ ບາດນີ້ຄວາມເຫັນວ່າມີຕົວຕົນຂອງຕົນນະ ມັນມີໄດ້ແນວໃດ? ນາງພິກຂຸນີຕອບວ່າ ທ່ານວິສາຂະ ປຸຖຸຊົນໃນໂລກນີ້ ຜູ້ຍັງບໍ່ໄດ້ສະດັບ ບໍ່ໄດ້ຮັບຟັງ ໝາຍເຖິງຟັງທຳ ບໍ່ໄດ້ພົບພະອະລິຍະທັງຫຼາຍ ບໍ່ສະຫຼາດໃນທຳຂອງພະອະລິຍະ ບໍ່ໄດ້ຮັບຄຳແນະນຳໃນທຳຂອງພະອະລິຍະ ບໍ່ໄດ້ພົບສັດຕະບຸລຸດທັງຫຼາຍ ບໍ່ສະຫຼາດໃນທຳຂອງສັດບຸລຸດ ບໍ່ໄດ້ຮັບຄຳແນະນຳໃນທຳຂອງສັດບຸລຸດ ພິຈາລະນາເຫັນຮູ້ໂດຍຄວາມເປັນຕົວຕົນແນ່. ນີ້ ເຫັນຮູບຄືກາຍວ່າເປັນຕົວຕົນ ໂດຍຄວາມເປັນຕົວຕົນ ພິຈາລະນາເຫັນຄວາມເປັນຕົວຕົນວ່າມີຮູບ. ຄັນຍົກຕົວຕົນຂຶ້ນມາ ພັດວ່າມີຮູບນະ ມີອີ່ຫຼີໂອຫຼໍ ເວົ້າງ່າຍຊະ. ຄັນວ່າມີຕົວຕົນຕາມສົມມຸດ ເພາະວ່າມີຮູບນະ ໃນຕົວຕົນນັ້ນ. ບາດນີ້ ອັນນີ້ລະອຽດ ເພິ່ນເວົ້າຕົວນີ້ເນາະ ພິຈາລະນາເຫັນຄວາມເປັນຕົວຕົນວ່າມີຮູບແນ່ ພິຈາລະນາເຫັນຮູບໃນຕົວຕົນແນ່. ພິຈາລະນາເຫັນຕົວຕົນໃນຮູບແນ່. ໂອ້ ນີ້ເວົ້າກັບໄປກັບມາສີ່ພຸ້ນເດ້ ສີ່ໄນຍະພຸ້ນເດ້ນີ້ນະ ເດີ. ນັ້ນ ສະແດງວ່າເພິ່ນ ຄັນຍັງເຫັນວ່າມີຮູບໃນສ່ວນທີ່ເປັນກາຍເດີ ມີກາຍໃນຕົວຕົນ ມີຕົວຕົນໃນກາຍ ເຫັນຕົວຕົນໃນກາຍ ເຫັນກາຍໃນຕົວຕົນ ໃນລັກສະນະນີ້ແຫຼະ ເປັນສັກກາຍະທິດຖິ ເຫັນວ່າມີຕົວຕົນຂອງຕົນ ໃນສ່ວນທີ່ເປັນກາຍກ່ອນ. ຕໍ່ມາເວທະນາກໍຄືກັນ ພິຈາລະນາເຫັນຕົວຕົນໃນເວທະນາ ສັນຍາ ສັງຂານ ວິນຍານ ຄືກັນ. ນັ້ນ ອັນນີ້ແຫຼະເພິ່ນວ່າເຫດໃຫ້ເກີດສັກກາຍະທິດຖິ ໃຫ້ເກີດຄວາມເຫັນວ່າມີຕົວຕົນຂອງຕົນໃນຂັນຫ້າເນາະ. ເພາະເຂົາເຈົ້າບໍ່ໄດ້ເຫັນຕາມຄວາມເປັນຈິງ ໂດຍທີ່ແທ້ມັນບໍ່ມີຕົວຕົນ ມັນບໍ່ມີຂອງຕົນນະ. ຖ້າສົມມຸດວ່າມີຕົວຕົນ ຮູບກໍບໍ່ມີໃນຕົວ ຢູ່ໃນຫັ້ນ ເປັນອະນັດຕານະ. ເວທະນາ ສັນຍາ ສັງຂານ ວິນຍານ ເປັນອະນັດຕາ ຄືບໍ່ແມ່ນຕົວຕົນ ບໍ່ແມ່ນຂອງຕົນ. ຕ້ອງເຫັນຢ່າງນີ້. ຖ້າຍັງເຫັນວ່າເປັນຕົວຕົນຂອງຕົນຢູ່ໃນຂັນຫ້າແລ້ວ ອັນນັ້ນແຫຼະເປັນສັກກາຍະທິດຖິເດີ. ແນ່ ໄດ ເອົາຈັກໜ່ອຍ ມັນຊິໃກ້ຊິຈົບ. ພິຈາລະນາເຫັນ ເວົ້າໄປແລ້ວ ຮູບ ເວທະນາ ສັນຍາ ສັງຂານ ວິນຍານນະ ວ່າເປັນຕົວຕົນ ວ່າເປັນຂອງຕົນ ວ່າມີຕົນ ມີຕົວຕົນຂອງຕົນ ເຫຼົ່ານີ້ເປັນຕົ້ນນະ. ແຕ່ເພິ່ນໃນນີ້ບໍ່ໄດ້ແປວ່າເປັນອັດຕາ ອັດຕາ ອັດຕາກໍໝາຍຄວາມວ່າຕົວຕົນນັ້ນແຫຼະ. ເພິ່ນວ່າ ສັກກາຍະທິດຖິມີໄດ້ຢ່າງນີ້ແລ ນາງສະຫຼຸບ. ຕໍ່ໄປ ໂອ້ ພາມກໍຖາມເກັ່ງເວີຍ ຄຸນແມ່ຂ້ານ້ອຍ ສັກກາຍະທິດຖິບໍ່ມີໄດ້ແນວໃດບາດນີ້? ຄັນມັນບໍ່ມີຊິເປັນແນວໃດ? ມັນບໍ່ມີ ສັກກາຍະທິດຖິນີ້ ມັນຊິບໍ່ມີໄດ້ແນວໃດນະ? ທ່ານວິສາຂະ ພະອະລິຍະສາວົກໃນທຳວິໄນນີ້ ຜູ້ໄດ້ສະດັບຮັບຟັງແລ້ວ ໄດ້ພົບພະອະລິຍະທັງຫຼາຍ ສະຫຼາດໃນທຳຂອງພະອະລິຍະທັງຫຼາຍ. ນີ້ ອັນນີ້ຜູ້ໄດ້ຍິນໄດ້ຟັງໄດ໋ບາດນີ້. ຫວ່າງກີ້ນີ້ບໍ່ໄດ້ຍິນ ບໍ່ໄດ້ຟັງ ບໍ່ໄດ້ພົບພະອະລິຍະ ກໍເລີຍພິຈາລະນາຫຼົງວ່າເປັນຕົວຕົນຂອງຕົນໃນຂັນຫ້າເນາະ. ບາດນີ້ຜູ້ໄດ້ສະດັບຮັບຟັງ ຜູ້ໄດ້ພົບພະອະລິຍະ ໄດ້ຮັບຄຳແນະນຳດີແລ້ວ ໃນທຳຂອງພະອະລິຍະ ອະລິຍະວ່າພະຜູ້ປະເສີດ ພົບສັດບຸລຸດທັງຫຼາຍ ສະຫຼາດໃນທຳຂອງສັດບຸລຸດ ໄດ້ຮັບຄຳແນະນຳດີແລ້ວໃນທຳຂອງສັດບຸລຸດ ບໍ່ພິຈາລະນາ ບາດນີ້ ເຫັນຮູບໂດຍຄວາມເປັນຕົວຕົນແນ່ ບໍ່ພິຈາລະນາເຫັນ ຄືໝາຍຄວາມວ່າພິຈາລະນາຢູ່ ແຕ່ວ່າເຫັນຕາມຄວາມເປັນຈິງວ່າມັນບໍ່ແມ່ນຕົວຕົນຂອງຕົນນະ ເພິ່ນກໍເລີຍເອົາບໍ່ໄປຍຶດເອົາ ທີ່ແທ້ກໍພິຈາລະນາແຫຼະ ແຕ່ວ່າເພິ່ນເອົາຂຶ້ນຕົ້ນວ່າບໍ່ພິຈາລະນາ ຄືບໍ່ພິຈາລະນາໃຫ້ມັນເຫັນວ່າເປັນຕົວຕົນຂອງຕົນ ແຕ່ເຫັນວ່າບໍ່ເປັນຕົວຕົນຂອງຕົນ. ບໍ່ພິຈາລະນາເຫັນອັດຕາວ່າມີຮູບ ບໍ່ພິຈາລະນາເຫັນຮູບໃນຕົວຕົນແນ່ ບໍ່ພິຈາລະນາເຫັນຕົວຕົນວ່າມີຮູບແນ່ ແນ່ ກໍຕໍ່ໄປກໍບໍ່ພິຈາລະນາເຫັນເວທະນາ ສັນຍາ ສັງຂານ ວິນຍານນະ ໂດຍຄວາມເປັນຕົວຕົນແນ່ ບໍ່ພິຈາລະນາເຫັນອັດຕາວ່າມີວິນຍານແນ່ ບໍ່ພິຈາລະນາເຫັນວິນຍານໃນຕົວຕົນແນ່ ບໍ່ພິຈາລະນາເຫັນຕົວຕົນໃນວິນຍານແນ່. ອັນນີ້ເພິ່ນວ່າຂໍ້ສຸດທ້າຍ ສ່ວນເວທະນາ ສັນຍາ ສັງຂານຄືກັນເນາະ ເນື້ອໃນອັນດຽວກັນໝົດ. ສັກກາຍະທິດຖິບໍ່ມີໄດ້ຢ່າງນີ້ແລ. ຄັນພິຈາລະນາເຫັນວ່າມັນບໍ່ແມ່ນຕົວຕົນຂອງຕົນໃນຮູບ ເວທະນາ ສັນຍາ ສັງຂານ ວິນຍານແລ້ວ ອັນນີ້ກະສັກກາຍະທິດຖິກະບໍ່ມີ ຫຼືວ່າມີ ບໍ່ມີໄດ້ເນາະ. ຊິມີໄດ້ໃດ ມັນບໍ່ໄດ້ຍຶດໝັ້ນຖືໝັ້ນ ຂອງຮູ້ວ່າມັນບໍ່ແມ່ນຕົວຕົນຂອງຕົນທຸກຢ່າງນະ. ບາດນີ້ ໂອ້ ຍາວ ເບິ່ງຕື່ມກ່ອນ. ໂອ້ ເອົາ ແມ່ເຈົ້າ ຫຼືວ່າຄຸນແມ່ ອະລິຍະມັກມີອົງແປດເປັນແນວໃດ? ຖາມຕົວນີ້ ບາດນີ້ງົງມານີ້ ມາຖາມອະລິຍະມັກມີອົງແປດ ກໍນາງກໍເລົ່າຄືນຄືເກົ່າແຫຼະນະ ສຳມາທິດຖິ ສຳມາສັງກັບປະ ໄລ່ໄປຈົນເບິດ. ບາດນີ້ ລາວກໍເລົ່າໃຫ້ເບິດ ຕັ້ງແຕ່ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ໂອ້ ສຳມາວາຈາກ່ອນເນາະ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ພາມເພິ່ນຖາມຕໍ່ໄປອີກ ອະລິຍະມັກມີອົງແປດເປັນສັງຄະຕະທຳ ຫຼື ອະສັງຄະຕະທຳ? ສັງຄະຕະທຳແປວ່າທຳມີປັດໄຈປຸງແຕ່ງ, ອະສັງຄະຕະທຳ ທຳທີ່ບໍ່ມີປັດໄຈປຸງແຕ່ງ. ອະລິຍະມັກມີອົງແປດເປັນສັງຄະຕະທຳ. ເປັນທຳທີ່ມີປັດໄຈປຸງແຕ່ງເນາະ, ບໍ່ແມ່ນນິບພານເດ້, ຂອງຍັງຢູ່ໃນຂັ້ນຂອງການບຳເພັນເດ້. ເປັນຈັ່ງວ່າຍັງເປັນສັງຂານ ເປັນທຳທີ່ມີປັດໄຈປຸງແຕ່ງເນາະ. ຜູ້ລາງຄົນໄປຕອບເປັນອະສັງຄະຕະທຳ ບໍ່ແມ່ນເດ້. ອະສັງຄະຕະທຳ ຄືທຳທີ່ບໍ່ມີປັດໄຈປຸງແຕ່ງ ຄືຫຍັງ? ຄືນິບພານເນາະ. ແຕ່ອະລິຍະມັກມີອົງແປດຍັງບໍ່ທັນໄດ້ເປັນນິບພານ ເພາະຍັງຢູ່ໃນຂັ້ນເປັນຫຼັກການບຳເພັນ ເພື່ອຄວາມພົ້ນທຸກ ເພື່ອເຖິງເຊິ່ງອະສັງຄະຕະທຳນັ້ນເອງ. ພະຜູ້ມີພະພາກຊົງຈັດຂັນສາມປະການເຂົ້າໃນອະລິຍະມັກມີອົງແປດ ຫຼືວ່າຊົງຈັດອະລິຍະມັກມີອົງແປດເຂົ້າໃນຂັນສາມປະການ? ໂອ້ ເທົ່ານີ້ຖາມຄັກເລີຍ. ພະຜູ້ມີພະພາກໄດ້ຊົງຈັດຂັນສາມປະການເຂົ້າໃນອະລິຍະມັກມີອົງແປດ, ແຕ່ຊົງຈັດອະລິຍະມັກມີອົງແປດ ເບິ່ງກ່ອນ. ໂອ້ ພະຜູ້ມີພະພາກບໍ່ຊົງຈັດ ນີ້ເຫັນບໍ່? ອ່ານຄວາມ ບໍ່ຊົງຈັດຂັນສາມປະການ ເຂົ້າໃນອະລິຍະມັກມີອົງແປດ, ແຕ່ຊົງຈັດອະລິຍະມັກມີອົງແປດເຂົ້າໃນຂັນສາມປະການ ຄື ເດີ ບາດນີ້ເດີ ໝາຍຄວາມວ່າຫຍໍ້ລົງ ອະລິຍະມັກອົງແປດຫຍໍ້ລົງ ຫຍໍ້ລົງເປັນຫຍັງແດ່? ໜຶ່ງ ສຳມາວາຈາ ສຳມາກຳມັນຕະ ການເວົ້າຈາຖືກຕ້ອງ, ການທຳການງານຖືກຕ້ອງ, ສຳມາອາຊີວະ ການລ້ຽງຊີບຖືກຕ້ອງ. ຈັດເຂົ້າໃນສີລະຂັນ ຈັດຢູ່ໃນໝວດສິນເດີ ແມ່ນຫຍັງແດ່? ສຳມາວາຈາ ເວົ້າຈາຖືກຕ້ອງ, ສຳມາກຳມັນຕະ ການທຳການງານຊອບ, ການທຳງານຖືກຕ້ອງ ແລະ ສຳມາອາຊີວະ ການລ້ຽງຊີບຖືກຕ້ອງ. ອັນນີ້ຈັດເຂົ້າໃນສີລະຂັນ. ຂັນທະແປວ່າກອງ ແປວ່າໝວດໝູ່. ຈັ່ງຊັ້ນ ສາມມັກນີ້ ອະລິຍະມັກສາມຂໍ້ນີ້ ຈັດເຂົ້າໃນໝວດສິນ. ນີ້ ອັນນີ້ເຮົາມັກເວົ້າວ່າ ອະລິຍະມັກມີອົງແປດ ຫຍໍ້ລົງໃຫ້ສັ້ນ ຄື ສິນ ສະມາທິ ປັນຍານະ. ນີ້ແຫຼະ ນີ້ໄດ້ຄຳຕອບຢູ່ໃນນີ້ ໃນພະສູດນີ້ເດີ. ສອງ ສຳມາວາຍາມະ ຄວາມພຽນຖືກຕ້ອງ, ສຳມາສະຕິ ການລະນຶກຖືກຕ້ອງ ແລະ ສຳມາສະມາທິ ການຕັ້ງໃຈໝັ້ນຖືກຕ້ອງ, ຊົງຈັດເຂົ້າໃນສະມາທິຂັນ. ຢູ່ໃນໝວດສະມາທິ. ມັນມີຢູ່ ໜຶ່ງ ສຳມາວາຍາມະ ຄວາມພຽນຊອບ, ສຳມາສະຕິ ຄວາມລະນຶກຊອບ ແລະ ສຳມາສະມາທິ ຄວາມຕັ້ງໃຈໝັ້ນຊອບ, ຈັດເຂົ້າໃນໝວດວ່າດ້ວຍສະມາທິຂັນ. ໝົດໄປຈັກອັນແຫຼະ? ຫົກແລ້ວເນາະ. ບາດນີ້ ສາມ ສຳມາທິດຖິ ຄວາມເຫັນຖືກຕ້ອງ ແລະ ສຳມາສັງກັບປະ ຄວາມດຳລິຖືກຕ້ອງ, ຈັດເຂົ້າໃນປັນຍາຂັນ. ໝວດວ່າດ້ວຍປັນຍາເນາະ. ນີ້ເຫັນໃນສູດນີ້ແລ້ວບາດນີ້ ທີ່ເຮົາໄດ້ຍິນເພິ່ນເວົ້າວ່າ ຫຍໍ້ຂັນ ຫຍໍ້ມັກ ອະລິຍະມັກມີອົງແປດ ເຂົ້າມາໃນສິນ ສະມາທິ ປັນຍາ ຢູ່ໃນນີ້. ແຕ່ວ່າຕ້ອງໃຫ້ມັນຖືກໄດ໋, ບາງເທື່ອເອົາໝວດມັນເຂົ້າບໍ່ຖືກນະ ກັບໃນພະສູດນີ້. ນັ້ນ ຢູ່ໃນນີ້ເດີ. ບາດນີ້ຄູບາເຮົາເບິ່ງຫາເດີ ໃນສູດນີ້ ເຮົາໄດ້ຍິນແຕ່ເພິ່ນເວົ້າຢູ່ ແຕ່ວ່າຈັກຢູ່ໃນພະສູດໃດ ບໍ່ເຫັນທີ່ມາ. ນີ້ ຍາທ່ານເຄີຍອ່ານຜ່ານເທື່ອໜຶ່ງ ບໍ່ຈື່. ມື້ນີ້ເຮົາກໍມາອ່ານພໍ້ດຽວນີ້ ອ່ານໄປອ່ານໄປນີ້ເດ້ ບໍ່ທັນໄດ້ອ່ານກ່ອນເດ້. ໂອ້ ຢູ່ໃນນີ້ເນາະ. ກໍຍັງມີສູດອື່ນຢູ່ ຖາມແບບດຽວກັນນີ້ ຄືວ່າຖາມໃຜນໍຕອນນັ້ນຕອບ ນາງພິກຂຸນີຜູ້ໜຶ່ງຕອບຄືກັນນີ້ແຫຼະ. ອັນນັ້ນກໍຄັກຄືກັນ ແບບດຽວກັນນີ້. ສະມາທິ ແລະ ສັງຂານ. ເອົາເທົ່ານີ້ກ່ອນມື້ນີ້ເນາະ ມັນຍາວ. ຍັງອີກເດ້ ໂອ້ ຍາວສູດນີ້. ຍັງ ອັນທ້າວວິສາຂະພາມລາວກໍຖາມເກັ່ງອີ່ຫຼີນີ້ ສະແດງວ່າລາວກໍເກັ່ງເຕີບໄດ໋ ລະເບິ່ງລາວຖາມ ມັນບໍ່ທຳມະດານະ. ໂອ້ ຍັງຍາວ ຍາວ. ຍາທ່ານອ່ານນີ້ ເຮົາກໍໄດ້ເຄິ່ງດຽວແລ້ວນີ້ນະ ສູດນີ້ຍາວ ຍາວ ຍາວເນາະ. ນີ້ ເອົາໄວ້ໂອກາດໜ້າຈັ່ງຟັງຕໍ່ເນາະ. ນີ້ ເຫັນບໍ່? ຈັ່ງຊັ້ນ ທີ່ຍາທ່ານສະຫຼຸບມື້ນີ້ນະ ມາເວົ້າເລື່ອງສັກກາຍະນະ ຄວາມເຫັນວ່າເປັນຕົວຕົນຂອງຕົນໃນຂັນຫ້ານີ້ ຕ້ອງລະໃຫ້ໄດ້. ຮູບສ່ວນທີ່ເປັນກາຍ ອັນປະກອບເຂົ້າຈາກທາດທັງສີ່ ຄືກາຍ ບໍ່ມີຕົວຕົນ ບໍ່ມີຂອງຕົນ ບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ. ເວທະນາ ການສະເຫວີຍອາລົມສຸກທຸກເປັນກາງໆ ກໍບໍ່ແມ່ນຕົວຕົນ ບໍ່ແມ່ນຂອງຕົນ. ສັນຍາ ການຈື່ໄດ້ໝາຍຮູ້ ຈື່ຮູບ ຈື່ສຽງ ຈື່ກິ່ນ ຈື່ລົດ ນັ້ນສຽງນົກ ສຽງໜູ ອັນນີ້ຄົນ ອັນນັ້ນສັດ ນັ້ນລົດລາມ້າຊ້າງ ຫຍັງຕ່າງໆ ອັນນັ້ນຈື່ຮູບ ຈື່ສຽງ ຈື່ກິ່ນ ກິ່ນຫອມ ກິ່ນອັນນີ້ ກິ່ນອັນນັ້ນ ໂອ້ ອັນນີ້ກິ່ນນ້ຳຫອມ ໂອ້ ອັນນີ້ກິ່ນປາແດກ ກິ່ນຫຍັງຕ່າງໆ ກິ່ນຫອມ ກິ່ນເໝັນ ຈື່ໄດ້ ອັນນັ້ນເອີ້ນວ່າສັນຍາຂັນ. ຈື່ລົດ ລົດອັນນີ້ສົ້ມຫວານມັນເຄັມ ລົດອີ່ຫຍັງ ເປັນລົດອີ່ຫຍັງ ຈື່ໄດ້ ອັນນັ້ນສັນຍາຂັນ. ຈື່ຮູບ ຈື່ສຽງ ຈື່ກິ່ນ ຈື່ລົດ ຈື່ສິ່ງກະທົບສຳຜັດ ເຢັນຮ້ອນອ່ອນແຂງ ຈື່ໄດ້ ສຳຜັດຈື່ໄດ້ ອັນນັ້ນເປັນສັນຍາຂັນ. ກະໃຫ້ເຫັນຕາມຄວາມເປັນຈິງວ່າມັນບໍ່ແມ່ນຕົວຕົນ ມັນບໍ່ແມ່ນຂອງຕົນ ບໍ່ມີຕົວເຮົາ ບໍ່ມີຂອງເຮົາ ໃນສັນຍາ ໃນສັງຂານການປຸງແຕ່ງ. ເຮົາຄິດໂລບ ຄິດໂກດ ຄິດຫຼົງ ຄິດຮັກ ຄິດຊັງ ເກີດຂຶ້ນໃນໃຈເຮົານະ ອັນນັ້ນສັງຂານການປຸງແຕ່ງ. ການປຸງແຕ່ງເຫຼົ່ານັ້ນ ມັນກໍບໍ່ແມ່ນຕົວເຮົາ ມັນບໍ່ແມ່ນຂອງເຮົານະ. ບາດນີ້ ວິນຍານເປັນຜູ້ຮູ້ ຮູ້ທາງຫູ ຮູ້ທາງຕາ ຮູ້ທາງດັງ ຮູ້ສຶກທາງລີ້ນ ຮູ້ສຶກທາງກາຍ ເຫຼົ່ານີ້ກໍບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ ບໍ່ມີຕົວເຮົາ ບໍ່ມີຂອງເຮົາ. ຕ້ອງເຫັນຢ່າງນີ້ຕະຫຼອດ ລະຄວາມຍຶດຖືວ່າເປັນຕົວຕົນຂອງຕົນໄດ້ ອັນນັ້ນຈຶ່ງເອີ້ນວ່າລະສັກກາຍະທິດຖິໄດ້ ໄດ້ ແລ້ວກໍເປັນສັງໂຍດຂໍ້ທີໜຶ່ງຂອງພະໂສດາບັນ ຈະຕ້ອງລະໃຫ້ໄດ້ ເຖິງລະຄວາມພໍໃຈ ຄວາມຍິນດີ ຄວາມກຳໜັດຍັງບໍ່ໄດ້ ແຕ່ລະຄວາມຍຶດຖືວ່າເປັນຕົວຕົນຂອງຕົນ ວ່າເປັນຕົວເຮົາຂອງເຮົາໄດ້ ອັນນັ້ນເປັນຄຸນທຳພະໂສດາບັນ. ເຫັນແຈ້ງອີ່ຫຼີທຸກຢ່າງ ວັດຖຸສິ່ງຂອງນອກກາຍບໍ່ຕ້ອງກ່າວເຖິງແຫຼະ ຜົວເມຍລູກຮັກນະ ເຖິງຍັງພໍໃຈຍິນດີ ຍັງບໍລິໂພກ ຍັງເສບກາມເຫຼົ່ານັ້ນຢູ່ ແຕ່ກໍຮູ້ວ່າທັງຕົວເຮົາ ຕົວຜູ້ອື່ນ ທັງຮູບພາຍໃນພາຍນອກ ຂັນຫ້າ ແມ່ນບໍ່? ຂັນຫ້າຂອງເຮົາກໍດີ ຂັນຫ້າຜູ້ອື່ນກໍດີ ໃນຕົວຕົນນີ້ ໃນສົມມຸດນີ້ນະ ວ່າໃນໂຕນີ້ ໃນກາຍອັນນີ້ ໃນຂັນຫ້າ ຂັນຫ້າອັນນີ້ກັບຂັນຫ້າອັນນັ້ນ ຂັນຫ້າຜູ້ອື່ນ ກະລ້ວນແຕ່ບໍ່ມີຄວາມໝາຍແຫ່ງຄວາມເປັນຕົວຕົນຂອງຕົນ ເປັນອະນັດຕາທັງໝົດເລີຍ. ຕ້ອງເຫັນຢູ່ຢ່າງນີ້ເດີ ຫຼືວ່າ ຫຼືເປັນສຸນຍະຕາ ວ່າງເປົ່າຈາກຄວາມໝາຍແຫ່ງຄວາມເປັນຕົວຕົນຢູ່ຕະຫຼອດເວລາ. ເຖິງຍັງໃຊ້ຍັງກິນ ເຊັ່ນເຮົາມີເງິນ ເຮົາຊິໄປວ່າເງິນນີ້ຂອງເຮົາ ຂອງກູອີ່ຫຼີນີ້ບໍ່ແມ່ນເດ້. ຕ້ອງຮູ້ວ່າບໍ່ແມ່ນນີ້ ໂອ້ຍ ຢືມ ເໝືອນກັບຢືມເພິ່ນ ຢືມມາໃຊ້ ເອົາມາໃຊ້ຊົ່ວຄາວຊື່ໆ ແຕ່ຕ້ອງຮູ້ແຈ້ງວ່າມັນບໍ່ແມ່ນຂອງເຮົາ ບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ. ເຖິງຍັງໃຊ້ຢູ່ກໍຮູ້ຢູ່ວ່າມັນບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ ຢູ່ຕະຫຼອດເວລານີ້. ຖ້າຫາກມັນພັດພາກສູນເສຍ ແຕກດັບເພພັງ ຫຼືວ່າຕາຍໄປ ຄັນມີຊີວິດກໍໄດ້ ຄວາມທຸກມັນຈະລົດລົງກວ່າຄົນທີ່ຍັງຍຶດໝັ້ນຖືໝັ້ນຕ່າງໂຕນີ້ແນ່ນອນ. ເພາະເຂົາຄິດຢູ່ຕະຫຼອດເວລາເດ້ວ່າ ເນ ບໍ່ແມ່ນຂອງເຮົາ ຕາຍແລ້ວເດ້ ທຳມະດາ ມັນບໍ່ແມ່ນຂອງເຮົາ ແຕ່ຕົວເຮົາທີ່ວ່າ ທີ່ສົມມຸດຢູ່ໃນນີ້ ມັນກໍຍັງບໍ່ແມ່ນຂອງເຮົາລະ. ຜູ້ອື່ນຊິແມ່ນແນວໃດ? ເງິນຄຳກຳແກ້ວຊິແມ່ນແນວໃດ? ຫັ້ນນະ ແມ່ນນະ ຄວາມທຸກມັນຈະລົດລົງ. ເພິ່ນທຽບກັນ ຄັນຄວາມທຸກຂອງປຸຖຸຊົນເໝືອນພູເຂົານະ ຂອງພະອະລິຍະເຈົ້າສ່ຳກັບກ້ອນຫີນນ້ອຍໆ. ຄວາມສຸກຄືກັນບາດນີ້ ຄວາມສຸກຂອງຜູ້ໄດ້ບັນລຸທຳເປັນໂສດາບັນ ປຽບເໝືອນພູເຂົາ. ຄວາມສຸກຂອງປຸຖຸຊົນສ່ຳກ້ອນຫີນນ້ອຍໆ ມັນທຽບກັນປານນັ້ນພຸ້ນເດ້. ນັ້ນ ເປັນນັ້ນ. ນີ້ ດ່ານທຳອິດນີ້ຕ້ອງ ນີ້ແຫຼະ ເຮົາຈັ່ງສູ້ ເຮົາຊິເຫັນຫຼາຍທີ່ສຸດ ພິຈາລະນາເລື່ອງຂັນຫ້ານີ້ ເອົາເລື້ອຍໆແຫຼະ ເຮົາຊິເຫັນ ແລ້ວກໍເພິ່ນເທດເລື້ອຍໆ ໃນສັງເວຄະປະລິກິດ ຫຼືວ່າໄຕລັກນີ້ ເພິ່ນກໍເວົ້າເລີຍ ອະນິດຈັງ ທຸກຂັງ ອະນັດຕາ ອັນນີ້ກໍຫຼາຍສູດນີ້ ພະພຸດທະເຈົ້າເທດໄວ້ຫຼາຍທີ່ສຸດເລີຍເນາະ. ນັ້ນ ໃນສັງເວຄະປະລິກິດນະ ເຮົາກໍສູດກັນ ກໍຫຍໍ້ມາຈາກທຳມະຈັກຫັ້ນແຫຼະ ອັນນັ້ນ ຫຼືອະນັດຕະລັກຂະນະສູດ ທີ່ປັນຈະວັກຄີໄດ້ບັນລຸທຳ ກໍຍ້ອນສູດນີ້ເດ້ ວ່າດ້ວຍສິ່ງທັງຫຼາຍທັງປວງບໍ່ແມ່ນຕົວຕົນຂອງຕົນນີ້ນະ. ຮູປັງອະນິດຈັງ ຮູບບໍ່ທ່ຽງ ເວທະນາບໍ່ທ່ຽງ ສັນຍາບໍ່ທ່ຽງ ສັງຂານບໍ່ທ່ຽງ ວິນຍານບໍ່ທ່ຽງ. ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ. ຍາມມື້ເຊົ້າສູດຢູ່ເລື້ອຍໆນະ ເວທະນາ ສັນຍາ ສັງຂານ ວິນຍານ ບໍ່ແມ່ນຕົວຕົນ. ທຳທັງຫຼາຍບໍ່ແມ່ນຕົວຕົນດັ່ງນີ້ ເພາະວ່າຕໍ່ວ່າ ຢ້ຳເຂົ້າໄປອີກ. ອັນນັ້ນແລ້ວເພິ່ນຢາກມ້າງອັນສັກກາຍະທິດຖິນີ້ໃຫ້ມັນອອກໄປ ເປັນສັງໂຍດຂໍ້ທີໜຶ່ງ ທີ່ພະໂສດາບັນລະໄດ້. ບໍ່ແມ່ນທຳມະດາເດ້ ກໍບໍ່ງ່າຍປານໃດເດ້. ຍິ່ງຜູ້ບໍ່ໄດ້ສະດັບ ບໍ່ໄດ້ຮັບຟັງ ຜູ້ບໍ່ໄດ້ພົບພະອະລິຍະ ບໍ່ໄດ້ຟັງທຳ ບໍ່ໄດ້ພິຈາລະນາທຳຂອງພະອະລິຍະ ຍາກເນາະ. ຟັງກໍບໍ່ໄດ້ຟັງ ເຂົ້າໄປພົບ ເຂົ້າໄປນັ່ງໃກ້ ເຂົ້າໄປສົນທະນາທຳ ຟັງທຳນຳເພິ່ນ ບໍ່ເຄີຍ ແຮງໄກ ແລ້ວກໍບໍ່ໄດ້ຊົງຈຳທຳນັ້ນດ້ວຍ ບໍ່ໄດ້ນຳມາພິຈາລະນາດ້ວຍ ແລ້ວເຂົາວ່າຂັນຫ້າມືດຕຶບ ຈັກແມ່ນຫຍັງເປັນຂັນຫ້າ ດອກໄມ້ຫ້າຄູ່ ທຽນຫ້າຄູ່ ມັນຄົນລະເລື່ອງ. ອັນນັ້ນໄປຖາມເບິ່ງກວ່າ ຖາມໃສ່ຄືກັນ ແມ່ນຫຍັງແດ່ແມ່ອອກຂັນຫ້າ ດອກໄມ້ຫ້າຄູ່ ທຽນຫ້າຄູ່ ຮູ້ຈັກດີປານຫຍັງ ແມ່ນບໍ່? ນັ້ນ ນະ ມັນກໍຄົນລະເລື່ອງກັນແລ້ວນະ. ແຕ່ຄັນຜູ້ໃດສະດັບ ຫຼືຜູ້ຊົງຈຳໄດ້ ພໍຍົກຫົວຂໍ້ກໍຮູ້ໂລດ ແມ່ນບໍ່? ມື້ນີ້ອາດຕະມາຈະສະແດງເລື່ອງຂັນຫ້ານີ້ ໂອ້ຍ ລາວອ່ານໄປກ່ອນໂລດ. ເພິ່ນຊິເວົ້າເລື່ອງຮູບ ເວທະນາ ສັນຍາ ສັງຂານ ວິນຍານໄດ໋ມື້ນີ້ນະ. ມັນມີເປີເຊັນດີກວ່າໄດ໋ຜູ້ຊົງຈຳນະ. ຄັນຍັງບໍ່ເຂົ້າໃຈ ໂອ້ ຊິຟັງເບິ່ງ ຍົກຕົວຢ່າງເລື່ອງສັນຍານີ້ ມັນໝາຍເຖິງຫຍັງ ຍັງບໍ່ເຂົ້າໃຈເດ້ດຽວນີ້ນະ. ອາຈານ ຫຼືວ່າຍາທ່ານເພິ່ນຊິເທດ ເພິ່ນຊິອະທິບາຍແນວໃດ ເພິ່ນຊິເອົາສູດໃດມາເທດໃຫ້ເຮົາຟັງ. ຟັງຫຼາຍເທື່ອມັນກໍເຂົ້າໃຈນະ ພິຈາລະນາໄປນຳນະ ເອົາມາເບິ່ງຕົວຈິງໃນຊີວິດ ໃນຕົນ ຕົວຕົນໃນກາຍນີ້ ທີ່ມັນມີປະກອບຢູ່ໃນຈິດໃນໃຈກັບກາຍອັນນີ້ ມັນມີຫຍັງແດ່ ແຍກມາເບິ່ງເລື້ອຍໆ ພິຈາລະນາ ມັນກໍຄ່ອຍແຈ້ງອອກ ແຈ້ງອອກ. ແຕ່ຄັນຄົນບໍ່ມີເລີຍໃນສະໝອງຫັ້ນນະ ບໍ່ຈື່ຈັກຢ່າງເລີຍ ຊິເອົາຫຍັງມາພິຈາລະນາ? ນັ້ນແຫຼະ ເພິ່ນຈຶ່ງວ່າປະລິຍັດນີ້ຕ້ອງມາກ່ອນ ຕໍ່ມາກໍປະຕິບັດ ພິຈາລະນາ ອັນໃດຄວນລະ ອັນໃດຄວນປະກອບນັ້ນ ປະຕິບັດ. ຕໍ່ມາຜົນມັນເກີດຈາກການປະຕິບັດ ເອີ້ນວ່າປະຕິເວດ. ຮູ້ແຈ້ງໄດ້ບາດນີ້ ບັນລຸໄດ້ບາດນີ້ ນີ້ປະຕິເວດບາດນີ້ ເຫັນບໍ່? ນະ ແຕ່ວ່າກໍຕ້ອງປະລິຍັດຂຶ້ນກ່ອນ ຕ້ອງສຶກສາ ຕ້ອງສະດັບຮັບຟັງ ຕ້ອງຊົງຈຳ ທ່ອງຈຳນະ. ທ່ອງຈຳ ຄອງປາກຂຶ້ນໃຈ ແທງຕະຫຼອດໂດຍທິດຖິ. ມັນຄັກແທ້ໆນະ ເດີ. ສະນັ້ນຢ່າປະໝາດໄດ໋ ເວົ້າວ່າ ໂອ້ຍ ບໍ່ຈຳເປັນເລື່ອງປະລິຍັດ. ຄັນຫຼັກການສຶກສາທຳວິໄນຂອງພະສາສະດາ ເອົາເລີຍ ຮຽນເລີຍ ທ່ອງເລີຍ ບໍ່ຫຼຸບບໍ່ເສຍ. ຢ່າໄປເວົ້າວ່າຮຽນຫຼາຍ ມັນຕິດປະລິຍັດ. ຄັນເປັນຄຳສອນພະພຸດທະເຈົ້າ ເອົາເລີຍ ຊົງພະໄຕປິດົກໄວ້ແຮ່ງດີ ຈຶ່ງຊິໄດ້ສືບພະສາສະໜາຕໍ່ໄປ. ບັດນີ້ເຮົາຈັ່ງນຳມາປະຕິບັດໃນສ່ວນທີ່ເປັນແນວທາງໃນການປະຕິບັດ ນຳມາພິຈາລະນາໃນກາຍ ເວທະນາ ຈິດ ທຳ ໃນສະຕິປັດຖານສີ່ ໃນອະລິຍະມັກມີອົງແປດ ເຮົາກໍງ່າຍຂຶ້ນ ເພາະເຮົາຈື່ໄດ້ແລ້ວ. ເໝືອນເຮົາມີແຜນທີ່ ເຮົາສຶກສາເລື່ອງແຜນທີ່ ເຂົ້າໃຈອັນນີ້ໄປໃສມາໃສ ເສັ້ນທາງນີ້ ເລກນີ້ໄປຮອດໃສບ່ອນໃດ ມັນກໍງ່າຍຂຶ້ນ ໃນການເດີນທາງກໍບໍ່ຫຼົງທາງ.